ນີ້ແມ່ນຫຍັງມາກ່ອນ? ທຸງກາຊ້າງສາມຫົວນີ້ແມ່ນຫຍັງມາກ່ອນ? ເຂົາບໍ່ຈັກ. ສະບາຍດີ ທອງວັນ. ດັ່ງນັ້ນພີ່ນ້ອງ ເຮົາເກີດມານີ້ ເຮົາບໍ່ມີພໍ່ຕູ້ ເຮົາບໍ່ມີແມ່ຕູ້ບໍ? ເຮົາບໍ່ມີບັນພະບຸລຸດບໍ? ເກີດມາໃນໂກນໄມ້ໂລດບໍ ເຮົາພີ່ນ້ອງ? ຖາມວ່າພວກລາວຄູ່ມື້ນີ້ມັນເກີດມາໂກນໄມ້ບໍ? ອັນພວກລາວໜີມານີ້ນະ ມັນໜີຕາຍມານີ້ນະ ມັນເຖົ້າແລ້ວນີ້ນະ ເປັນຫຍັງມັນຈຶ່ງຢາກລືມ? ມັນຢາກລືມ ມັນຢາກກັບຄືນເມືອຫາສາວນ້ອຍ ເພາະວ່າເຂົາຫຼອກຢູ່ເມືອງລາວ. ເຫັນຜູ້ເຖົ້າ 69 ປີໄດ້ເມຍສາວນ້ອຍ ມັນກໍຢາກໄດ້. ຄວາມຢາກຂອງມັນ ຕັນຫາລາຄະມັນຍັງຫຼາຍຢູ່ ມັນຍັງມືດມົນຢູ່. ມັນຢາກກັບຄືນໄປຫາສາວນ້ອຍ. ໄປແລ້ວຢາກໜີລູກໜີເມຍໄປເດ້. ມັນຫຼົງສະຕິ. ອັນນີ້ແຫຼະ ຄວາມຢາກ ກໍເລີຍເວົ້າໄປຕາມນັ້ນ. ຂ້າພະເຈົ້າເຫັນໝູ່ຂ້າພະເຈົ້າກໍມີ ແບບປີ້ນໄປປີ້ນມານີ້ນະ. ບັດໄປແລ້ວມັນບໍ່ໄດ້ຕັ້ງໃຈແລ້ວກໍປີ້ນບາດນີ້ນະ. ແປວ່າຄົນພວກນີ້ບໍ່ມີຮາກ ບໍ່ມີເອັນ ບໍ່ເປັນໂຕເອງ ບໍ່ມີອຸດົມການ. ມັນມີຫຼາຍແບບນັ້ນນະ. ສະບາຍດີທອນ. ດັ່ງນັ້ນພີ່ນ້ອງ ບໍ່ຕ້ອງກັງວົນໃຈພີ່ນ້ອງ. ໂລກນີ້ມັນປ່ຽນໄປ, ໂລກນີ້ມັນກຳລັງວິວັດທະນາການໄປຢ່າງວ່ອງໄວ. ດັ່ງເຮົາເຫັນນີ້ແຫຼະ. ອາເມລິກາເປັນຈັ່ງໃດ? ໃນເອເຊຍເປັນຈັ່ງໃດ? ເຮົາຕ້ອງເຮັດຈັ່ງຊັ້ນ. ອັນທີ່ຂ້າພະເຈົ້າເວົ້າກັບຄົນເມືອງລາວ, ຂ້າພະເຈົ້າຕັ້ງຄຳຖາມໄປຫັ້ນນະ ວ່າ ກ່ອນ 1975 ເງິນ 5,000 ກີບ ເວົ້າອີກຄືນອີກ ໄດ້ 143 ດອນ. 5,000 ກີບ ສະໄໝນັ້ນໄດ້ 143 ດອນ ແລະ ເງິນເດືອນທະຫານ ມັນກໍປະມານ ທະຫານລ້ານີ້ປະມານນັ້ນແຫຼະ 5,000 ກີບນັ້ນແຫຼະ. ຂ້າພະເຈົ້າເຂົ້າທະຫານໄດ້ 6,900 ກີບ. ແຕ່ 6,900 ກີບນີ້ມັນຫຼາຍເດ້ພີ່ນ້ອງ, ຫຼາຍເດ້, ຖືວ່າຫຼາຍເດ້. ດັ່ງນັ້ນພີ່ນ້ອງ ມັນພໍກິນພໍໃຊ້ວ່າຊັ້ນໄປ. ປະຊາຊົນກໍບໍ່ໄດ້ເດືອດຮ້ອນອີ່ຫຍັງ. ຄວາມສຸກຂອງປະຊາຊົນໃນສະໄໝກ່ອນນັ້ນ ມີລົດຖີບຊື່ໆ ເຂົາພໍໃຈແລ້ວ. ຂີ່ໄປບ້ານນັ້ນບ້ານນີ້, ມີລົດຈັກນີ້ຖືວ່າຮັ່ງແລ້ວ. ໄທບ້ານແຕ່ກີ້ ຊາວແຕ່ກີ້ ຄວາມສຸກ ມີຄວາມສຸກ. ແຕ່ທຸກມື້ນີ້ ມີລົດຈັກກໍບໍ່ມີຄວາມສຸກ, ມີລົດໃຫຍ່ກໍບໍ່ມີຄວາມສຸກ, ມີລົດຖີບກໍບໍ່ສົນໃຈຄູ່ມື້ນີ້. ເພາະວ່າເຂົາແລ່ນໄປຫາຢາບ້າເດັກນ້ອຍ, ເຂົາບໍ່ມີຄວາມສຸກ. ເຂົາບໍ່ສົນໃຈນຳການສຶກສາ, ເຂົາບໍ່ສົນໃຈນຳສິນນຳທຳ, ເຂົາບໍ່ສົນໃຈນຳຄວາມຖືກຕ້ອງ, ເຂົາສົນໃຈນຳແຕ່ຄວາມຢາກໄດ້, ຢາກກິນ, ຢາກມີ. ເຂົາສົນໃຈນຳຢາບ້າ, ເຂົາສົນໃຈນຳເມົາເຫຼົ້າ, ເຂົາສົນໃຈນຳການລື່ນເລີງ. ແລະ ປັດຈຸບັນນີ້ ລະບອບປັດຈຸບັນນີ້ ມັນຄຸມບໍ່ໄດ້, ມັນຄຸມບໍ່ໄດ້, ມັນເລີຍປ່ອຍໃຫ້ຄົນນັ້ນລື່ນເລີງຈົນວ່າບໍ່ມີຂອບເຂດ. ແຕ່ກ່ອນໃຜກໍບໍ່ໄດ້ຄຸມດອກ, ເຈົ້າຢາກມ່ວນກໍມ່ວນ, ແຕ່ເຂົາມ່ວນມີຂອບເຂດ. ເຂົາມີຂອບເຂດ, ຄວາມມ່ວນກໍມີຂອບເຂດ. ນັກຮຽນນັກສຶກສາກໍສົນໃຈແຕ່ເລື່ອງຮຽນ, ສົນໃຈແຕ່ເລື່ອງຢາກມີຄວາມຮູ້. ຄູ່ມື້ນີ້ໄປຖາມໂລດ, ຄົນລາວໃນປະເທດເຂົາກໍເວົ້າເອງ, ຈົບ ປ.6 ບໍ່ຮູ້ອີ່ສັງ, ຈົບມັດທະຍົມກໍຍັງບໍ່ໄດ້ເຮັດອີ່ຫຍັງ, ບໍ່ຮູ້ອີ່ຫຍັງ. ເຫັນບໍ່? ປະສົມພາສາກໍບໍ່ເກັ່ງ, ເຂົາກໍເວົ້າມາເອງ, ເຂົາເປັນຄົນເວົ້າເອງເດ້. ນີ້ແຫຼະພີ່ນ້ອງ. ນ້ອງທະນະພອນບອກວ່າ ຄົນລາວນອກ ສາເຫດທີ່ລືມວ່າ ເຂົາເຈົ້າລືມໄປທີ່ລອຍນ້ຳຂ້າມໂຂງທະເລໄປຢູ່ປະເທດທີສາມ ວ່າໄພຂອງຜະເດັດການລາວແດງມັນຮ້າຍແຮງກວ່າທີ່ຄິດ ແລະ ຫຼົງຈາກຄຳວ່າລ້ອມ ຫວ່ານລ້ອມ ຫຼົງຈາກຄວາມຫວ່ານລ້ອມຈາກລາວແດງ ເລີຍໄວ້ໃຈລາວແດງເກີນອີກ. ໝາຍຄວາມວ່າຖືກຕົວະ ຖືກຫຼອກ ຖືກຍົວະ ກັບຄວາມຢາກ ຄວາມລໍ້ລວງກັບຄວາມຢາກ ມັນເລີຍທໍ່ກັນ. ຊິແຕກຕ່າງຫຍັງກັບອັນນັ້ນ ຂ້າພະເຈົ້າເວົ້າເອົາຕັງມາໃສ່ຢາງປັກ ເອົາໜູຜູກໃສ່ນະ ຢາກ ມັນຢາກ ເຫັນຢູ່ວ່າອັນຕະລາຍຫຼືບໍ່ ມັນກໍຍັງບິນລົງມາໃສ່ເດ້. ນົກຂະເຈົ້າມັນບິນລົງມາໃສ່ ບິນລົງມາໃສ່ອັນໜູຫັ້ນນະ ທີ່ຂ້າພະເຈົ້າຜູກໄວ້ໃຫ້ລໍ້ຫັ້ນນະ ລໍ້ນົກ ລໍ້ເອົານົກຫັ້ນນະ ມັນບິນລົງມາໃສ່ຕັງຫັ້ນນະ ຕິດຕັງຕາຍຂະຫຍາບຂະຫຍາບຫັ້ນນະ. ຄວາມຢາກຂອງມັນ ເມື່ອມັນບໍ່ເຫັນຮຸ່ງ ອັນນີ້ຄືກັນ ຄວາມຢາກ ເຂົາຮ້ອງວ່າຢາກນັ້ນຢາກນີ້ ຢາກສະໜຸກສຸກສະບາຍ ຢາກລະບາຍໃຈ ຢາກມ່ວນ ຢາກຊື່ນ ມັນມີຫຼາຍຢາກພີ່ນ້ອງ ຄວາມຢາກ ຕັນຫາລາມືດມັນມີ ຕັນຫາລາຄະມັນມີ ມັນຢາກ ມັນເລີຍລືມໄວ ຫຼົງໄວ ເຮັດຫຼົງສະຕິ ບາງຄົນກໍເສຍໃຈມາ ບາງຄົນກໍບໍ່ໄດ້ເສຍໃຈເລີຍ ຕາຍເລີຍກໍມີ ບາງຄົນກໍຈິບຫາຍວາຍວອດຍ້ອນ ບາງຄົນກໍເຫຼືອແຕ່ສົ້ງຄາຄີງມາ ແຕ່ວ່າພວກໃໝ່ນີ້ກໍຍັງເປັນອີກ ຍັງໄປອີກ ຍັງເປັນອີກພີ່ນ້ອງ ຍັງມາຫຼອກມາລວງ ຍັງມາໂຄສະນາຊວນເຊື່ອອີກ ຢູ່ໃນນີ້ກໍໄດ້ ແລ້ວເຂົາກໍມາຄຸມສັງຄົມເຮົາໄວ້ຢູ່ນີ້ ມາເຮັດສັງຄົມວ່າ ຢ່າເຮັດໄດ໋ແບບນັ້ນແບບນີ້ ເພິ່ນບໍ່ມັກໄດ໋ ເພິ່ນກີດກັນໄດ໋ ເອົາໄປມາບ່ອນໃດກໍມີການຫ້າມເບິດນະ ມີກົດໝາຍເບິດໄດ໋ ເພິ່ນອອກກົດໝາຍເອງເພິ່ນໄດ໋ ເພິ່ນອອກກົດໝາຍໃສ່ພວກເພິ່ນເອງໄດ໋ ຢູ່ໃນຕ່າງປະເທດນີ້ກໍໄດ້ ສັງຄົມນີ້ກໍບໍ່ໃຫ້ເອົານັ້ນມາເຮັດໄດ໋ ບໍ່ໃຫ້ເອົານີ້ມາເຮັດໄດ໋ ດັ່ງນັ້ນແຫຼະເປັນນະພີ່ນ້ອງ ດັ່ງຄືເຮົາເຫັນຢູ່ໃນອາເມລິກາແຫຼະ ທຳອິດກໍບອກວ່າຢ່າເອົາທຸງຊ້າງສາມຫົວມາອອກໄດ໋ ບາດດຽວເຮັດໄປເຮັດມາແຫຼະ ລາວແດງເອົາທຸງກາເດືອນມາຂຶ້ນ ບໍ່ປາກ ບໍ່ພາກັນປາກໄດ໋ດຽວນີ້ນະ ພາກັນພ້ອມອີກໄດ໋ລາງເທື່ອນະ ໂອ້ ຂ້າພະເຈົ້າວ່າພວກນີ້ມັນຫຼົງສະຕິ ມັນສະຕິຟັ່ນເຟືອນແລ້ວ ມັນບໍ່ເປັນໂຕເອງແລ້ວ. ຮ້ອງແລ້ວທອນເອີຍ ຮ້ອງມາພໍແຮງແລ້ວເດີ ກາຍເວລາແລ້ວ 8 ໂມງ 20 ລະແມ່ນໂລດທອນ 8 ໂມງ 10 ນັ້ນນະ ເມືອງລາວ 8 ໂມງ 10 ລະແມ່ນເປີດຮ້ອງເພງແລ້ວເດີ ເຈົ້າຕ້ອງຈຳໂມງໄວ້ເດີ ຄັນເຈົ້າກາຍໂມງແປວ່າບໍ່ໄດ້ຍິນເນາະ ເຈົ້າຕ້ອງມາກ່ອນໂມງ 8 ໂມງລະແມ່ນ ຄັນກາຍນັ້ນແປວ່າບໍ່ແມ່ນເນາະ ເລື່ອງເພງຊາດເດີ ເອົາ ດັ່ງນັ້ນພີ່ນ້ອງຕັ້ງຄຳຖາມມື້ນີ້ກໍແມ່ນໂຕນີ້ແຫຼະ ສາເຫດໃດຄົນລາວເນາະ ຄົນລາວຈຶ່ງຫຼົງລືມຄວາມເຈັບແສບທີ່ລັດທິຄອມມິວນິດ ແລ້ວຄົນລາວໃນປະເທດບາດນີ້ ຄົນລາວໃນປະເທດນີ້ມັນຕາຍເບິດແລ້ວ ພວກທີ່ວ່າຖືກກະທຳຫັ້ນນະ 50 ປີຜ່ານມາ ຕອນນັ້ນເຂົາເຈົ້າຖືກກະທຳ ຜູ້ທີ່ຖືກກະທຳຕອນນັ້ນເຂົາເຈົ້າອາຍຸປະມານ 30 40 ລວມໃສ່ກັນເປັນ 90 ເຖິງເຂົາເຈົ້າບໍ່ຕາຍ ເຂົາເຈົ້າກໍຫຼົງສະຕິແລ້ວ ເຫັນບໍ່ລະ? ຍ້ອນອາຍຸ ຍ້ອນເວລາມັນຜ່ານໄປ 50 ປີ ຕອນເຂົາເຈົ້າຖືກກະທຳ ຖືກໃສ່ຄວາມ ຖືກດ່າ ຖືກວ່າ ຖືກໂຈມຕີ ຖືກໃສ່ຮ້າຍ ຖືກກ່າວຫາ ຖືກເອົາໄປກັກຂັງຫັ້ນນະ ດຽວນີ້ເຂົາເຈົ້າອາຍຸ 90 ແລ້ວ ຫຼົງສະຕິແລ້ວ ແລ້ວກໍຕາຍໄປເບິດແລ້ວ ຄົນທີ່ເຈັບແສບນັ້ນຕາຍໄປເບິດແລ້ວ ມາໃນຕ່າງປະເທດນີ້ກໍຕາຍໄປສ່ວນໃຫຍ່ແລ້ວ ພວກເຈົ້າພວກນາຍ ພວກທີ່ເປັນເຈົ້າເປັນນາຍ ພວກທີ່ນັ້ນກໍຕາຍໄປຫຼາຍແລ້ວ ເຫຼືອແຕ່ລຸ້ນນ້ອຍ ຄືຂ້າພະເຈົ້ານີ້ ລຸ້ນນ້ອຍນີ້ເປັນກຳພ້ານີ້ນະ ລຸ້ນນ້ອຍ ຕອນນັ້ນຂ້າພະເຈົ້າ ຕອນບ້ານເມືອງປ່ຽນແປງ ຂ້າພະເຈົ້າອາຍຸ 22 ປີ 21 22 ປີ ເຫັນບໍ່? 1973 ດຽວນີ້ມັນເຖົ້າແລ້ວ ມັນ 70 ປາຍແລ້ວ ໝາຍຄວາມວ່າຜູ້ບາງຄົນກໍຢາກລືມ ບໍ່ຢາກຮ່ວມມືກັບໝູ່ ບໍ່ຢາກມີສ່ວນ ຢາກໄປມາ ຢາກທ່ຽວ ຢາກເມືອຢາມ ມັນກໍເລີຍເປັນແບບນີ້ພີ່ນ້ອງ. ສະບາຍດີລາວ ລາວແອບບິວເນາະ ລາວບຽວ ອັນນີ້ເຂົາຮ້ອງວ່າມັນຢາກລືມ ແມ່ນ ອາມິໂກະຖືກ ແຕ່ຄົນສ່ວນໃຫຍ່ກໍຍັງດີຢູ່ດອກ. ອັນນີ້ເວົ້າວ່າ ເວົ້າເຕືອນສະຕິຜູ້ທີ່ມັນຫຼົງໄປແລ້ວ ຜູ້ທີ່ມັນຫຼົງໄປແລ້ວ ມັນຈະເສຍໃຈ. ໃນປະເທດລາວປັດຈຸບັນນີ້ ຄືຂ້າພະເຈົ້າເວົ້າແລ້ວ ເງິນກີບ ເວົ້າບໍ່ທັນຈົບ ເງິນກີບຫັ້ນນະ 5,000 ກີບແຕ່ກ່ອນນັ້ນ ໄດ້ 143 ດອນ ດຽວນີ້ 5,000 ກີບ ໄດ້ 23 ເຊັນ. ແລະ ອັນໃດມັນກ້າວໜ້າກວ່າກັນ ອັນໃດມັນດີກວ່າກັນ ພີ່ນ້ອງເຮົາກໍຈົ່ມເບິ່ງ. ສະບາຍດີເກີມ ໃຫ້ໄລ່ເບິ່ງດູ 5,000 ກີບແຕ່ກ່ອນ ເກີມ ໄລ່ເບິ່ງດູ ໄດ້ 143 ດອນ. ຄັນທຽບໃສ່ເງິນຄູ່ມື້ນີ້ 143 ດອນ ກໍ 3 ລ້ານກວ່າ 5,000 ກີບໄດ້ 3 ລ້ານກວ່າ. ເງິນເດືອນສະໄໝແຕ່ກ່ອນໝາຍຄວາມວ່າ 3 ລ້ານກວ່າກີບ ແຕ່ 3 ລ້ານທີ່ມີຄ່າໃດ ເຫັນບໍ່ລະ? ສະໄໝແຕ່ກ່ອນ ຄັນເງິນຮອດ 3 ລ້ານແລ້ວຢູ່ຫຼາຍເດ້ ຂອງກິນກໍບໍ່ໄດ້ແພງ ລົດຖີບກໍບໍ່ໄດ້ແພງ ມໍເຕີໄຊກໍບໍ່ໄດ້ແພງ ເຫັນບໍ່ພີ່ນ້ອງ? ບາດນີ້ຂອງເງິນຂອງພວກປະຕິວັດນີ້ 5,000 ກີບນັ້ນ ຊື້ຫຍັງບໍ່ໄດ້ 10,000 ກີບຍັງຊື້ໄດ້ ຜັກກໍ 10,000 ກີບຂຶ້ນເມືອ ອີ່ຫຍັງກໍຜັກ 10,000 ກີບ ດັ່ງນັ້ນມັນແຕກຕ່າງກັນຫຼາຍພີ່ນ້ອງ. ແຕ່ກ່ອນ 5,000 ກີບນັ້ນ ສະໄໝຂ້າພະເຈົ້າຍັງນ້ອຍນັ້ນ ຊື້ໝູໄດ້ສອງໂຕ ຫຼື ສາມໂຕພຸ້ນໃດ໋ 5,000 ກີບ ໝູໂຕລະພັນປາຍຊື່ໆນະ ເຫັນບໍ່ລະ? ມັນຕ່າງກັນບໍ່ລະ? ຕ່າງກັນບໍ່ພີ່ນ້ອງ? ພີ່ນ້ອງຄິດເບິ່ງດູ ຄວາມອຳນາດເສດຖະກິດໃນເມື່ອກ່ອນ ກັບອຳນາດເສດຖະກິດໃນປັດຈຸບັນນີ້ ມັນໄກກັນປານຟ້າກັບດິນພີ່ນ້ອງ. ແລະ ສະໄໝກ່ອນພີ່ນ້ອງ ເງິນກີບໄປໄດ້ທົ່ວທຸກບ່ອນໃນໂລກນີ້ ໄປຊື້ປະເທດໃດກໍໄດ້ ໄປຊື້ປະເທດໄທກໍໄດ້ ໄປຊື້ຕ່າງປະເທດກໍໄດ້ ໄປຊື້ໃນສະຫະລັດອາເມລິກາ ຝຣັ່ງເສດ ການາດາ ໄດ້ເບິດ. ແລ້ວທຸກມື້ນີ້ເດຊັ້ນ ທຸກມື້ນີ້ເປັນຫຍັງຈັ່ງຊື້ບໍ່ໄດ້? ເປັນຫຍັງເຂົາຈັ່ງບໍ່ເອົາ? ເປັນຫຍັງເງິນລາວໄປຊື້ເອົາໃນເມືອງໄທບໍ່ໄດ້? ສະບາຍດີນ້ອງທະນະພອນເນາະ ນ້ອງທະນະພອນເວົ້າວ່າ ຖາມແດ່ອ້າຍ ວັດລາວຢູ່ອາເມລິກາຖືກມີຄົນລາວຂວາງວາງເພີງເຜົາວັດທີ່ຢູ່ລັດໜຶ່ງໃນຟລໍຣິດາ ປາກົດວ່າໃນຟລໍຣິດາ ແມ່ນບໍ່ອ້າຍ? ແມ່ນ ແມ່ນ ແຕ່ວ່າບໍ່ຮູ້ວ່າໝໍນັ້ນມັນເປັນຫຍັງ ມັນເປັນຫຍັງ ແຕ່ວ່າເຂົາຈັບແລ້ວ ເຮົາຍັງບໍ່ທັນຮູ້ສາເຫດວ່າມັນເປັນຫຍັງເດີ. ເຮົາບໍ່ຮູ້ຈັກວ່າສາເຫດເປັນຫຍັງ ອັນໄປເຮັດແບບນັ້ນນະ. ອັນຄົນຜູ້ນັ້ນ ເຮົາເບິ່ງໜ້າກະຄືຊິແມ່ນຄົນບໍ່ດີຫັ້ນແຫຼະ ຕິດຢາບ້າບໍ່ ຫຼືແມ່ນຫຍັງກະແຫຼະ ເຮົາເບິ່ງຄົນນະ ມັນເສຍສະຕິ ມີຄົນແບບນັ້ນກະມີ ເພາະວ່າມັນບໍ່ໄດ້ໃສ່ໃຈ ມັນມາອາເມລິກາກະມາຕາມຂະບວນ ມັນບໍ່ໄດ້ມາແບບຮູ້ສຶກວ່າເສຍແຜ່ນດິນ ເສຍພີ່ເສຍນ້ອງ ເສຍຄອບເສຍຄົວ ບໍ່ມີ. ບາງຄົນມັນມາ ມັນເປັນເດັກນ້ອຍມາ ມັນເປັນເດັກນ້ອຍມາ ມາເຫັນຄວາມຈະເລີນນີ້ມັນຕື່ນ ມັນກໍເປັນບ້າ. ມີເດ້ຄົນແບບນັ້ນນະ ບ້າໆບ້ອງໆນະ ມີເດ້. ມາອົບພະຍົບນີ້ແຫຼະ ທຳຊື່ສຽງເສຍກໍເປັນແບບນັ້ນແຫຼະ. ມາແລ້ວກໍເຮັດບໍ່ດີ ໄປເປັນລັກເປັນໂຈນ ຄືຂ້າພະເຈົ້າເວົ້າ ຄົນທາງແບງທ່າແຂກ ທີ່ຂ້າພະເຈົ້າຮູ້ນັ້ນນະ. ມາຊາຍໂສດເດັກນ້ອຍ ປະມານ 20 ກວ່າປີ ມາແຕ່ເມືອງລາວພຸ້ນແຫຼະ ມາແຕ່ທາງແບງທ່າແຂກ ມາຮອດອາເມລິກາແລ້ວ ຫາລັກ ຫາປຸ້ນ ຫາຈີ້ ຫາຕີ ສຸດທ້າຍແລ້ວເຂົາກໍຂ້າຖິ້ມລົງນ້ຳ. ພວກໂຈນນັ້ນແຫຼະມັນເອົາໄປຂ້າ ເຫັນບໍ່? ແປວ່າມາແຕ່ເມືອງລາວຄືກັນ ແຕ່ມັນບໍ່ໄດ້ມາແບບເຫດຜົນເຮົາເດ້ ມັນມາຕາມຂະບວນຊື່ໆ. ຊຽງແກ້ວບອກວ່າ 6,000 ກີບຊື້ຄຳໄດ້ 1 ບາດ. ນັ້ນ ແມ່ນຄວາມຊຽງແກ້ວເດີ ອັນນີ້ເດີ. ເຫັນບໍ່? ຄ່າຂອງເງິນສະໄໝກ່ອນຫັ້ນນະ ແມ່ນ ຂ້າພະເຈົ້າໄປເປັນທະຫານທີມ 1973 ບໍ່ແມ່ນ 1969 ຂ້າພະເຈົ້າໄດ້ 6,900 ກີບເດ້ ເດືອນໜຶ່ງ 6,900 ກີບ ຊື້ຄຳໄດ້ບາດກວ່າ. ແມ່ນແທ້ ແມ່ນ ອັນນີ້ແມ່ນຈື່ໄດ້. ແລະ ຂ້າພະເຈົ້າໄດ້ເບີກ 3 ເດືອນລ່ວງໜ້າ ຊິອອກແນວໜ້າ ເຂົາເບີກ 3 ເດືອນລ່ວງໜ້າ. ຄັນ 3 ເດືອນລ່ວງໜ້ານີ້ ເຂົາໃຫ້ສອງເທົ່າເງິນເດືອນ ຖ້າອອກແນວໜ້າ. ຢູ່ໃນຄ້າຍ 6,900 ອອກນອກຄ້າຍໄປ ໄປແນວໜ້າ ເຂົາໃຫ້ເພີ່ມອີກສອງເທົ່າ ເປັນໄດ້ 14,000. ນີ້ແຫຼະ ດຽວນີ້ 5,000 ກີບຊື້ຂະໜົມກໍຍັງບໍ່ໄດ້ແມ່ນບໍ່? ນັ້ນ ນີ້ຄືຄວາມແຕກຕ່າງພີ່ນ້ອງ. ບາດນີ້ຄຳຖາມຂ້າພະເຈົ້າວ່າ ຖ້າເມືອງລາວປົກຄອງແບບສະໄໝກ່ອນມານັ້ນນະ ຮັບຮູ້ເບິດທຸກຄົນ.